ຄວາມກວ້າງ 6 ພີ່ນ້ອງເອີຍ ຄວາມຍາວ 9 ເນາະ ໄລຍະນະ ໄປພີ້ ຍາວໄປພີ້ ມາພີ້ນີ້ 6 ໄປພີ້ 9 ເນາະ 6 ຄູນ 9 ພີ່ນ້ອງເອີຍ ແລະ ທີນີ້ ທາງບ່າວຈັນຢາກໃຫ້ພີ່ນ້ອງເບິ່ງເນາະ ນີ້ ອັນນີ້ເປັນປະຕູໃຫຍ່ເນາະ ອັນນີ້ປະຕູໃຫຍ່ທາງເຂົ້າ ຈຶກ ນີ້ປະຕູໃຫຍ່ທາງເຂົ້ານີ້ພີ່ນ້ອງເອີຍ ເປັນສອງໃບປະຕູຢູ່ນີ້ເນາະ ປະຕູ ປະຕູໃຫຍ່ເນາະ ເອົາ ຂຽນເປັນພາສາລາວເດີພີ່ນ້ອງເດີ ອັນສ່ວນນີ້ຊິເປັນບັນໄດກາດຂຶ້ນມາທາງນີ້ເນາະ ບັນໄດຂຶ້ນມາ ບັນໄດພາດຢູ່ນີ້ ບັນໄດເພິ່ນນີ້ນະພີ່ນ້ອງເອີຍ ບັນໄດພາດນີ້ ແລ້ວກໍເຂົ້າມານີ້ເນາະ ສ່ວນນີ້ຊິເປັນພວກລະບຽງ ອັນລູກກົງເນາະ ອັນລູກຕິ່ງວ່າຊັ້ນຊະ ຈຶກ ຈຶກ ມານີ້ລູກຕິ່ງເນາະ ອັນນີ້ກໍຄືກັ້ນເຕັມມາເລີຍໂຕນີ້ ເຕັມຫ້ອງມາເລີຍເນາະ ມານີ້ຊິໃສ່ປ່ອງຢ້ຽມນີ້ພີ່ນ້ອງ ປ່ອງຢ້ຽມ ປ່ອງຢ້ຽມເນາະ ອັນນີ້ກະປ່ອງຢ້ຽມຄືກັນ ຈຶກ ອັນນີ້ກະປ່ອງຢ້ຽມຄືກັນເນາະ ນີ້ ອັນນີ້ປະຕູ ປະຕູຫ້ອງນອນ ປະຕູຢືນ ວົງຢືນເນາະ ໂຕນີ້ ປະຕູວົງຢືນນີ້ໜຶ່ງ ເປັນຫ້ອງໜຶ່ງ ອັນນີ້ພີ່ນ້ອງເອີຍ ອັນນີ້ເປັນຫ້ອງໜຶ່ງເນາະ ຈຶກ ອັນນີ້ກໍເປັນຫ້ອງໜຶ່ງ ເປັນຫ້ອງນອນຫັ້ນນະ ຊິເປັນລັກສະນະແບບນີ້ເລີຍ ງ່າຍໆເນາະ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໂຖງ ຫ້ອງໂຖງນີ້ຈະເປັນຄ້າຍໆກັບຕົວ L ນີ້ກະຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ກະຍັງຄອງຄອຍ ແລະກະຕິດຕາມ ແລະກະຢາກຮູ້ເນາະ ວ່າທີມງານສາຍບຸນຂອງພວກເຮົານີ້ຊິເປັນຈັ່ງໃດຫັ້ນນະ ພີ່ນ້ອງເອີຍ ຫຼາຍທ່ານກະມີການ ຄືຂ່າວໆອອກມາທຸກມື້ນີ້ແຫຼະ ພີ່ນ້ອງເອີຍເນາະ ກໍມີເລື່ອງມີລາວ ສາວດຣາມາກັນຫຼາຍ ພີ່ນ້ອງເອີຍ ໃນໂຊຊຽວເນາະ ເພາະວ່າສາຍບຸນພວກເຮົານີ້ມີທັງຄົນຮັກ ແລະກໍມີທັງຄົນຊັງ ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງແດ່ ນັ່ງດີໆ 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 ເອີ ນັ່ງດີໆເດີ ຈັກໂມງແລ້ວລູກຕອນນີ້? ຈັກໂມງແລ້ວ? ຈັກທຸ່ມ? 2 ທຸ່ມບໍ່? ກິນເຂົ້າແລງແລ້ວບໍ່ເນາະ ແຕ່ລະຄູ່ແຕ່ລະຄົນ? ນ້ອງເຊີເດ້ ນ້ອງເຊີກິນເຂົ້າແລ້ວ? ມີຫຍັງກິນມື້ນີ້? ມີຫຍັງເກາະ? ໄກ່ຫຍັງ? ໄກ່ກຸໂອກ ອ່ະ ພີ່ນ້ອງເອີຍເນາະ ກະຕັດພາບມາທາງພີ້ ພາລູກຕາດຳເພິ່ນໄປທ່ຽວເບິດມື້ມື້ນີ້ ພີ່ນ້ອງເອີຍ ຫາກະກັບມາຮອດເຮືອນຮອດຊານເນາະ. ເອົາ ກ່ອນອື່ນກະກາບທັກທາຍເດີເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນແລງໆ ພີ່ນ້ອງເອີຍເນາະ ແຜງກາຍຢູ່ທາງເຮືອນມື້ນີ້ເນາະ ເຂົ້າມາແຕ່ວຽງແຕ່ເວັນເຕີບຢູ່ ພີ່ນ້ອງເອີຍ ຮອດເຮືອນກໍປະມານທຸ່ມກວ່າໆເນາະ ເຂົ້າບ້ານແຕ່ວຽງແຕ່ເວັນເດີມື້ນີ້ ພີ່ນ້ອງເອີຍເນາະ. ອ່ະ ກະຫຼາຍຄູ່ຫຼາຍຄົນ ພີ່ນ້ອງເອີຍ ທັກຖາມເຂົ້າມາຫຼາຍໆເນາະ ບ່າວຈັນເອີຍ ວ່າຊັ້ນເນາະ ທາງຊ່າງບ້ານນ້ອງນ້ຳເພິ່ນຍັງຄອງຄອຍຖ້າສັງກະສີເຈົ້າຢູ່ເດີ ວ່າຊັ້ນ ພີ່ນ້ອງເອີຍ ໂອ້ຍເນາະ. ອ່ະ ຈັ່ງໃດກໍກ່ອນອື່ນເນາະ ພີ່ນ້ອງ ກາບຂໍໂທດຂໍອະໄພເດີ ກະຫາກະລົງມາຮອດມື້ຄືນນີ້ ພີ່ນ້ອງເອີຍເນາະ ກະຂໍເວລາໃຫ້ຢູ່ນຳຄອບນຳຄົວກ່ອນຈັກມື້ສອງມື້ເນາະ ພີ່ນ້ອງເນາະ ພໍໄດ້ອຸ່ນເຮືອນຈັກກ່ອນ ພີ່ນ້ອງເອີຍ. ເອົາ ບ່າວຈັນກະໄດ້ຄຳນວນ ຫຼືວ່າຄິດໄລ່ວຽກງານຂອງຊ່າງເພິ່ນຮຽບຮ້ອຍແລ້ວມື້ກ່ອນນະນະ ພີ່ນ້ອງເອີຍເນາະ. ຊ່າງເພິ່ນກະມີຫຼາຍຂັ້ນຕອນທີ່ຈະເຮັດກ່ອນຢູ່ເນາະ ເພາະວ່າ ໜຶ່ງ ບັນໄດ ສອງ ປູພື້ນ ສາມ ວາງໄມ້ເຊັນ ພີ່ນ້ອງເອີຍເນາະ ຕິດຕັ້ງວົງກົບເປັນສ່ວນໂຕທາງນັ້ນກ່ອນກໍໄດ້ຫັ້ນນະ ພີ່ນ້ອງເອີຍເນາະ. ກະສ່ວນທາງບ່າວຈັນນີ້ກະຄິດວ່າຖ້າໄປໄວນີ້ກະດີເນາະ ພີ່ນ້ອງເນາະ ມັນຊິໄດ້ຮົ່ມວ່າຊັ້ນຊະ ຢ້ານຊ່າງເພິ່ນຮ້ອນແດດ ພີ່ນ້ອງເອີຍ. ແຕ່ກະຂໍເວລາອີກຈັກ 2 ມື້ເນາະ ວັນທີ 13 ພີ່ນ້ອງເອີຍ ບ່າວຈັນຄິດໄວ້ວ່າຊິຂຶ້ນໄປ ເພາະວ່າວັນທີ 14 ນີ້ຂຶ້ນເຮືອນໃໝ່ບ້ານນ້ອງໄຊເພິ່ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະຄືຊິເຫັນໃນຊ່ອງຂອງບ່າວບຸນບ້ານປ່າ ເພິ່ນພາອ້າຍເນາະ ອ້າຍຂອງແມ່ນ້ອງໄຊເພິ່ນ ບ່າວອີ່ຫຍັງເກາະ ພີ່ນ້ອງເອີຍ ບ່າວ ໂອ້ ລືມຊື່ເພິ່ນແຫຼະເນາະ. ເພິ່ນຫາກະເອົາລູກເອົາເມຍມາຄືກັນ ລາວກະໄດ້ຮຸບຫອບລົງມາແຕ່ພຸ້ນແຫຼະ ພີ່ນ້ອງເອີຍ ແຂວງຫຼວງພະບາງ ຊຽງຂວາງ ຫຼວງພະບາງພຸ້ນແຫຼະ. ປາດໂທ້ເນາະ ກວ່າຊິຮອດ ເປັນມື້ເປັນຄືນພຸ້ນແຫຼະ ພີ່ນ້ອງເອີຍ. ລາວມາຮ່ວມຍິນດີຂຶ້ນເຮືອນໃໝ່ນ້ອງສາວນຳກັນກັບຫຼານສາວວ່າຊັ້ນຊະ ພີ່ນ້ອງເອີຍເນາະ. ພວກເຮົາກະຄຸຍກັນກັບບ່າວຕຽງເພິ່ນຢູ່ ພີ່ນ້ອງເອີຍ ບ່າວຕຽງເພິ່ນກະວ່າຊິຂຶ້ນຄືກັນ ຂຶ້ນໄປຍິນດີ ແລະ ດີໃຈນຳນ້ອງໄຊທີ່ໄດ້ເຮືອນໃໝ່ເນາະ ຖືວ່າເສັດສົມບູນໄປອີກຄອບຄົວໜຶ່ງ ພີ່ນ້ອງເອີຍ ຈົບສິ້ນຮຽບຮ້ອຍເນາະ. ແລ້ວກະມາຕໍ່ເລື່ອງລາວທີ່ຈະອອກມາເຮັດຄລິບໃຫ້ພີ່ໃຫ້ນ້ອງເບິ່ງມື້ນີ້ ພີ່ນ້ອງເອີຍເນາະ ກະເປັນເລື່ອງເປັນລາວຂອງການສ້າງບ້ານເຮືອນຊານຂອງນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະທັກເຂົ້າມາຫຼາຍໆເນາະ. ມື້ນີ້ກະໄປຖ່າຍທຳແມ່ຕູ້ທີ່ເພິ່ນຂາຍບັ້ງເຂົ້າຫຼາມຢູ່ຂ້າງທາງ ພີ່ນ້ອງເອີຍເນາະ. ໄປແລ້ວກະຫຼາຍເນາະ ຄອມເມັນເຂົ້າມາວ່າ ໂອ້ຍ ບ່າວຈັນ ວ່າຊັ້ນເນາະ ທາງທີມງານ ຫຼືວ່າທາງລຸງເຮີມເນາະ ເພິ່ນໄປແລ້ວ ເພິ່ນວ່າຢາກໃຫ້ເຮັດຈັ່ງຊັ້ນຈັ່ງຊີ້ ວ່າຊັ້ນ ພີ່ນ້ອງເອີຍ. ແລ້ວກະຜູ້ໜຶ່ງເວົ້າອີກຢ່າງໜຶ່ງ ຜູ້ໜຶ່ງເວົ້າອີກຢ່າງໜຶ່ງເນາະ ມັນຊິເຮັດໃຫ້ຊ່າງເພິ່ນສັບສົນເດ້ ວ່າຊັ້ນ ພີ່ນ້ອງເອີຍເນາະ. ອັນນີ້ກະຈັກຊິວ່າຈັ່ງໃດ ພີ່ນ້ອງເອີຍເນາະ ກະແລກປ່ຽນຄວາມຄິດເຫັນກັນຫຼາຍຄົນ ເພາະວ່າເຮືອນຫຼັງນີ້ມີຫຼາຍຊ່ອງທາງສົມທົບກັນ ມັນກະຕ້ອງໃຫ້ອີ່ຫຍັງເພິ່ນເອີ້ນ ໃຫ້ອັນເຄຣດິດ ຫຼືວ່າໃຫ້ຄວາມຄິດເຫັນຂອງຫຼາຍຄົນເນາະ ໃຫ້ມີສິດທັກທ້ວງໄດ້ ວ່າຊັ້ນຊະ ວ່າບ່ອນໃດມັນບໍ່ງາມ ບ່ອນໃດມັນບໍ່ມັກເນາະ. ເພາະວ່າ 100 ຄົນ 1000 ຄົນເນາະ ຄວາມມັກບໍ່ຄືກັນ ພີ່ນ້ອງເອີຍ. ມັກງາມ ເຮົາວ່າງາມ ໝູ່ວ່າບໍ່ງາມເນາະ ໝູ່ວ່າງາມ ເຮົາວ່າບໍ່ງາມນະ ພີ່ນ້ອງເອີຍ. ສະນັ້ນແລ້ວກະມີສິດເທົ່າທຽມກັນເບິດຄູ່ຄົນ ທີ່ຈະອອກຄວາມຄິດຄວາມເຫັນເດີ ພີ່ນ້ອງເດີເນາະ. ສຳລັບການເຮັດບ້ານສ້າງເຮືອນໃຫ້ທາງນ້ອງນ້ຳໃນຄັ້ງນີ້ ພີ່ນ້ອງເອີຍເນາະ ຫຼາຍຊ່ອງທາງ. ມື້ຊິລົງມານີ້ ບ່າວຈັນກະໄດ້ໂອ້ລົມເນາະ ຖືວ່າກະຕົກລົງກັນກັບພໍ່ຂອງນ້ອງນ້ຳເພິ່ນຮຽບຮ້ອຍແລ້ວມື້ນັ້ນນະ. ແຕ່ກະຍັງບໍ່ທັນໄດ້ຕົກລົງກັບທີມງານ ພີ່ນ້ອງເອີຍ. ທີມງານເພິ່ນກະຈັກຊິຄິດເຫັນແນວໃດນະເນາະ. ກະອັນນີ້ກະເປັນສິດຂອງຫຼາຍໆຄົນ ວ່າຊັ້ນຊະເນາະ. ຄວາມຈິງມື້ກ່ອນນັ້ນ ບ່າວຈັນວ່າຊິພາກັນຕົກລົງກັນວ່າຊິເຮັດໃຫ້ຄືເຮືອນນ້ອງໄຊນີ້ ພີ່ນ້ອງເອີຍ ມີສອງຫ້ອງ ແລ້ວກະໜຶ່ງຫ້ອງໂຖງ ແລ້ວກະລະບຽງຄ່ອນຂ້າງຫຼາຍໂຕນີ້ເນາະ. ແລະທີ່ນີ້ທາງພໍ່ຂອງນ້ອງນ້ຳເພິ່ນວ່າບໍ່ຄ່ອຍມັກແບບຊັ້ນເນາະ ເພິ່ນວ່າຢາກເຮັດຫ້ອງເປັນຊິກແຊັກແດ່ໜ້ອຍໜຶ່ງ ເພາະວ່າເພິ່ນຊິເຮັດຫ້ອງໂຕໜຶ່ງນັ້ນ ຊິເອົາໄວ້ເຮັດຫິ້ງບູຊາຜີເພິ່ນເນາະ ເພິ່ນຖືຮີດຜີ ພີ່ນ້ອງເອີຍ ຢູ່ພຸ້ນນະເນາະ. ເພິ່ນວ່າມັນບໍ່ງາມ ເພິ່ນວ່າ. ທີນີ້ທາງບ່າວຈັນກໍເລີຍວ່າ ເອົ້າ ຄຳວ່າບໍ່ເຮັດແບບເຮືອນນ້ອງໄຊນີ້ ກະເຮັດແບບນີ້ໄດ້ບໍ່ນະ? ທາງພໍ່ເພິ່ນກະໂອເຄເນາະ ໂອເຄ ຕົກລົງ ເພິ່ນວ່າໂອເຄ ມັກແບບນັ້ນວ່າຊັ້ນເນາະ. ດຽວບ່າວຈັນຊິບາດແຜ ຜນກັ້ນຫ້ອງ ຫຼືວ່າໃສ່ລະບຽງແຕ່ລະຈຸດແຕ່ລະຈຸດໃຫ້ພີ່ໃຫ້ນ້ອງເບິ່ງຈະແຈ້ງນຳກັນອີກເທື່ອໜຶ່ງເນາະ. ເພາະວ່າໝໍຈັນເວົ້າໃນຄລິບມື້ນັ້ນ ເວົ້າໄປແບບ ມັນຍັງບໍ່ທັນໄດ້ເຫັນພາບ ບາງຄົນກໍອາດຊິບໍ່ເຂົ້າໃຈນະ ໃນແບບທີ່ບ່າວຈັນ ອັນນ່າ ເຮັດມື້ນັ້ນຫັ້ນນະ ພີ່ນ້ອງເອີຍເນາະ. ດຽວມື້ນີ້ຊິພາພີ່ພານ້ອງມາເບິ່ງແບບແຜນບາດເນາະ ພີ່ນ້ອງນະ ແບບຮູບພາບວ່າຊັ້ນຊະ ໃຫ້ພີ່ໃຫ້ນ້ອງເບິ່ງວ່າຊິເຫັນດີນຳບໍ່ເນາະ ມັກບໍ່ແບບນີ້ ເພາະວ່າຍັງທັນຢູ່ ເພາະວ່າມື້ນີ້ເພິ່ນຍັງບໍ່ທັນໄດ້ກັ້ນຫ້ອງນະເນາະ ຍັງມີສິດປ່ຽນຫຍັງໄດ້ຢູ່ວ່າຊັ້ນຊະ. ເອົາ ດຽວມາເບິ່ງມາຊົມນຳກັນ ພີ່ນ້ອງເອີຍເນາະ ແບບແຜນຊິເປັນຈັ່ງໃດເນາະ ມາ. ໂອ້ ປາດໂທ້ ມີແຕ່ໂຕໃຫຍ່ໆ ຍຸງກໍໄດ້ ພີ່ນ້ອງເອີຍເນາະ ຍຸງຄ່ອນຂ້າງຈະສຸກຢູ່ ຊ່ວງນີ້ມັນໜ້າຮ້ອນເນາະ ຍຸງລາຍຊ້ຳເດ້ ພີ່ນ້ອງເອີຍເນາະ. ເອົາ ດຽວຊິໃຫ້ເບິ່ງພາບໄປນຳກັນ ພໍໄດ້ເຂົ້າໃຈນຳກັນເດີ ພີ່ນ້ອງເດີເນາະ. ອັນນີ້ກໍແບບທີ່ບ່າວຈັນ ແລ້ວກໍພໍ່ນ້ອງນ້ຳເພິ່ນກໍຖືວ່າໂອເຄນະ ພີ່ນ້ອງ ແບບງ່າຍໆເລີຍ ສັງເກດງ່າຍໆເນາະ ພີ່ນ້ອງເນາະ. ມັນມີ 12 ຕົ້ນເສົານີ້ ນີ້ ອັນນີ້ຊິເປັນເສົາເຮືອນເນາະ ໄລຍະຫ່າງກະຊິປະມານນີ້ເນາະ ນີ້ເນາະ ອັນໂຕເປັນວົງໆນີ້ ບ່າວຈັນເຮັດເປັນເສົາເດີ ພີ່ນ້ອງເດີ. ນີ້ເສົາ ນີ້ເສົາບ້ານເນາະ ນີ້ອີກເສົາໜຶ່ງ ຈຶ່ງບາດໃຫ້ເຫັນແຜນບາດນຳກັນເລີຍງ່າຍໆເນາະ ຈຶ່ງ ນີ້ ປຶບ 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 ອີກແຖວໜຶ່ງ ປຶບ ປຶບ ຈຶ່ກຈັກ ນີ້ເນາະ ສາມ ສີ່ 12 ເນາະ ຄວາມກວ້າງ 6 ພີ່ນ້ອງເອີຍ ຄວາມຍາວ 9 ເນາະ ໄລຍະນະ ໄປພີ້ ຍາວໄປພີ້ ມາພີ້ນີ້ 6 ໄປພີ້ 9 ເນາະ 6 ຄູນ 9 ພີ່ນ້ອງເອີຍ. ແລະທີນີ້ ທາງບ່າວຈັນຢາກໃຫ້ພີ່ໃຫ້ນ້ອງເບິ່ງເນາະ ນີ້ ອັນນີ້ເປັນປະຕູໃຫຍ່ເນາະ ອັນນີ້ປະຕູໃຫຍ່ທາງເຂົ້າ ຈຶ່ກ ນີ້ປະຕູໃຫຍ່ທາງເຂົ້ານີ້ ພີ່ນ້ອງເອີຍ ເປັນສອງໃບປະຕູຢູ່ນີ້ເນາະ ປະຕູ ປະຕູໃຫຍ່ເນາະ. ເອົາ ຂຽນເປັນພາສາລາວເດີພີ່ນ້ອງເດີ. ອັນສ່ວນນີ້ຊິເປັນບັນໄດກາດຂຶ້ນມາທາງນີ້ເນາະ ບັນໄດຂຶ້ນມາ ບັນໄດພາດຢູ່ນີ້ ບັນໄດເພິ່ນນະພີ່ນ້ອງເອີຍ ບັນໄດພາດນີ້ ແລ້ວກໍເຂົ້າມານີ້ເນາະ. ສ່ວນນີ້ຊິເປັນພວກລະບຽງ ອັນລູກກົງເນາະ ອັນລູກຕິ່ງວ່າຊັ້ນຊະ ຈຶກ ຈຶກ ມານີ້ລູກຕິ່ງເນາະ. ອັນນີ້ກໍຄືກັ້ນເຕັມມາເລີຍໂຕນີ້ ເຕັມຫ້ອງມາເລີຍເນາະ. ມານີ້ຊິໃສ່ປ່ອງຢ້ຽມນີ້ພີ່ນ້ອງ ປ່ອງຢ້ຽມ ປ່ອງຢ້ຽມເນາະ. ອັນນີ້ກະປ່ອງຢ້ຽມຄືກັນ ຈຶ່ກ ອັນນີ້ກະປ່ອງຢ້ຽມຄືກັນເນາະ. ນີ້ ອັນນີ້ກະປ່ອງຢ້ຽມ ປ່ອງຢ້ຽມຈະຄ່ອຍຫຼາຍ ຈະຫຼາຍແດ່ບ້ານຫຼັງນີ້ພີ່ນ້ອງເອີຍເນາະ ຈະຫຼາຍແດ່ ເພາະວ່າອັນນີ້ກະປ່ອງຢ້ຽມ ນີ້ກະປ່ອງຢ້ຽມອີກເນາະ. ຂ້າງມານີ້ກະປ່ອງຢ້ຽມອີກ ນີ້ ຂ້າງມານີ້ອີກ ປ່ອງຢ້ຽມອີກ ນີ້ພີ່ນ້ອງເອີຍ ນີ້ເນາະ. ແລ້ວກະຫ້ອງນີ້ຊິກັ້ນມານີ້ເນາະ ປຶບ ນີ້ ອັນນີ້ປະຕູ ປະຕູຫ້ອງນອນ ປະຕູຢືນ ວົງຢືນເນາະ ໂຕນີ້ ປະຕູວົງຢືນນີ້ໜຶ່ງ ເປັນຫ້ອງໜຶ່ງ ອັນນີ້ພີ່ນ້ອງເອີຍ ອັນນີ້ເປັນຫ້ອງໜຶ່ງເນາະ ຈຶ່ກ ອັນນີ້ກໍເປັນຫ້ອງໜຶ່ງ ເປັນຫ້ອງນອນຫັ້ນນະ. ຊິເປັນລັກສະນະແບບນີ້ເລີຍ ງ່າຍໆເນາະ. ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໂຖງ. ຫ້ອງໂຖງນີ້ຈະເປັນຄ້າຍໆກັບຕົວ L. ນີ້ ອັນນີ້ໂລ່ງເລີຍ ໂລ່ງ ໂລ່ງເລີຍ ນີ້ພີ່ນ້ອງເອີຍ ສອງນະ ຫ້ອງໂລ່ງເລີຍໂຕນີ້ເນາະ. ກະຊິປະມານນີ້ເນາະ. ພໍຄິດເຫັນພາບນຳກັນຢູ່ບໍ່ພີ່ນ້ອງເອີຍເນາະ ແບບກັ້ນຫ້ອງຂອງນ້ອງເພິ່ນນະ. ນີ້ຫ້ອງນອນ ຫ້ອງນອນ ປະຕູເຂົ້າທາງນີ້. ນີ້ກໍຫ້ອງນອນ ຫ້ອງນອນ ປະຕູເຂົ້າທາງນີ້ເນາະ. ເວົ້າງ່າຍໆ ປະຕູປິ່ນໜ້າໃສ່ກັນເນາະ ສອງຢ່າງ ສອງຫ້ອງນີ້ ຫ້ອງນີ້ຫ້ອງໜຶ່ງ ຫ້ອງນີ້ຫ້ອງໜຶ່ງ. ນີ້ເປັນຫ້ອງໂຖງເນາະ. ອັນນີ້ປ່ອງຢ້ຽມ ຈຸດປ່ອງຢ້ຽມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສະເພາະປ່ອງຢ້ຽມນີ້ແປດບົງພີ່ນ້ອງເດີ. ແລ້ວກະເກົ້າປະຕູນອນ 10 ປະຕູນອນ ແລ້ວກະ 11 ທັງໃບໃຫຍ່ເນາະ ປະຕູໃຫຍ່. ເທົ່າກັບລະບຽງບ້ານນີ້ມີແຕ່ຫ້ອງດຽວນີ້ ລະບຽງນັ່ງຫຼິ້ນເນາະ. ອັນນີ້ທາງບັນໄດກ່າຍຂຶ້ນມາ ແລ້ວກະພາກັນຍ່າງເຂົ້າມານີ້ເນາະ. ອັນນີ້ກະລະບຽງຄືກັນແຫຼະ. ຊິປະມານນີ້ພີ່ນ້ອງເອີຍເນາະ. ກະຖືວ່າຮູບຊົງແບບຍັງບໍ່ເຄີຍເຮັດຈັກເທື່ອເນາະ. ພໍຄິດອອກຢູ່ບໍ່ພີ່ນ້ອງເອີຍ? ຕາມນີ້ທີ່ວ່າຈັນໄລ່ໃຫ້ທາງພໍ່ນ້ອງນ້ຳເພິ່ນວ່ານະ ເພິ່ນວ່າຢາກໄດ້ຫ້ອງໂຕນີ້ນີ້ ຊິເປັນຫິ້ງ ເພິ່ນຊິເຮັດຫິ້ງບູຊາ ບູຊາຜີ ຮີດຂອງເພິ່ນຢູ່ນີ້ ແລ້ວກະພໍ່ລາວກະຊິນອນຢູ່ນີ້ກະໄດ້ນະ. ພໍ່ກັບແມ່ນອນຢູ່ນີ້ກະໄດ້. ອັນນີ້ຫ້ອງລູກຊາຍ ລູກສາວ ຫ້ອງນ້ອງນ້ຳເພິ່ນຈະເອົາເປັນຫ້ອງນີ້ເນາະ. ກະຖືວ່າມີຮູບຊົງທີ່ສວຍງາມພີ່ນ້ອງເອີຍເນາະ. ກະຖືວ່າໂອເຄນະ ຕາມນີ້. ແຕ່ວ່າໝູ່ຄູ່ທາງທີມງານເນາະ ຄິດເຫັນຈັ່ງໃດ ມັກແບບຊົງໃດກະຖືວ່າແລກປ່ຽນຄວາມຄິດຄວາມເຫັນກັນໄດ້ໝົດເນາະ ເທົ່າທຽມກັນໝົດພີ່ນ້ອງເອີຍເນາະ. ທີມງານຂອງພວກເຮົາກະພະຍາຍາມໃຫ້ມັນເປັນທີມງານແບບອີ່ຫຍັງເພິ່ນເອີ້ນພີ່ນ້ອງເອີຍເນາະ ທີມງານແບບອີ່ຫຍັງນໍ ທີມງານທີມເວີກນະພີ່ນ້ອງເອີຍ ເຮັດໃຫ້ມັນເປັນທີມເວີກ ແຕ່ກະເກືອບຈະເວີກເນາະພີ່ນ້ອງເອີຍ ເກືອບເວີກແລ້ວແຫຼະ ແຕ່ວ່າຍັງບໍ່ເວີກ. ບາງຄູ່ບາງຄົນກະອາດຊິມັກບໍ່ຄືກັນນະ ກະເປັນເລື່ອງປົກກະຕິ ຫຼາຍຄົນ ຫຼາຍມັກ ຫຼາຍຄັກ ຫຼາຍນອນ ຫຼາຍຂອນ ຫຼາຍໄມ້ ຫຼາຍໄຕ່ ຫຼາຍປືນ ພີ່ນ້ອງເອີຍເນາະ ຄົນເຮົາບໍ່ຄືກັນ. ເອົ້າເນາະ ອັນນີ້ເປັນແບບຂອງທາງທີ່ບ່າວຈັນ ແລະ ພໍ່ນ້ອງນ້ຳເພິ່ນໂອເຄ ມື້ນັ້ນຊ່າງກະໂອເຄນະ ຮູ້ຈັກກັນໃນຮູບແບບນີ້. ແຕ່ວ່າບໍ່ຮູ້ວ່າທາງທີມງານເພິ່ນຊິປັບຊິປ່ຽນຈັ່ງໃດ ກະຍັງທັນຢູ່ເດີພີ່ນ້ອງເດີ. ເນາະ ຂໍເວລາເລື່ອງສັງກະສີເນາະ ກະອີກສອງມື້ພີ່ນ້ອງ. ມື້ນີ້ວັນທີ 10 ມື້ອື່ນວັນທີ 11 ມື້ຮືວັນທີ 12 ຢູ່ກັບລູກກັບເມຍສອງມື້ ວັນທີ 13 ເດີນທາງຂຶ້ນດຳເນີນການໃຫ້ເນາະພີ່ນ້ອງເນາະ. ເນາະ ເປັນຈັ່ງໃດພີ່ນ້ອງເອີຍເນາະ ແບບແຜນທີ່ບ່າວຈັນເຮັດໃຫ້ເບິ່ງ ພໍເບິ່ງອອກງ່າຍ ແລ້ວກໍເຂົ້າໃຈງ່າຍຢູ່ບໍ່ເນາະພີ່ນ້ອງເນາະ. ອັນນີ້ກະບໍ່ໄດ້ຈົບເຄຫະມາດອກພີ່ນ້ອງເອີຍ ແຕ່ວ່າກະພໍເບິ່ງອອກເນາະ ພໍເຮັດເປັນວ່າຊັ້ນຊະ ພໍໄດ້ ພໍລອງເບິ່ງພີ່ນ້ອງເອີຍ. ກະຖ້າຜູ້ໃດເນາະ ພີ່ນ້ອງເນາະ ຖ້າ FC ທ່ານໃດມີຄວາມຄິດເຫັນແບບແຕກຕ່າງກັນ ກະແນະນຳມາໄດ້ເດີພີ່ນ້ອງເດີເນາະ. ມີຄວາມຄິດສາມາດແລກປ່ຽນກັນໄດ້ຕະຫຼອດພີ່ນ້ອງເອີຍເນາະ. ບໍ່ຢາກໃຫ້ຄິດວ່າຜູ້ໃດຜູ້ໜຶ່ງເກັ່ງ ທຸກຄົນເນາະ ມີຄວາມຄິດແຕກຕ່າງກັນ ແລ້ວກະເກັ່ງຄືກັນ ໄປເກັ່ງຄົນລະແນວຄົນລະທາງ. ຄືສຸພາສິດເພິ່ນເວົ້າໄວ້ນັ້ນແຫຼະພີ່ນ້ອງເອີຍເນາະ ນັກປາດຍັງຮູ້ຜິດ ນັກປະດິດຍັງຮູ້ພາດ ພີ່ນ້ອງເອີຍເນາະ. ເຮົາເຮັດຫຍັງຜິດພາດກະຕິເຕືອນກັນໄດ້ເນາະ ຊິເອົາໄປປັບໄປປຸງ ໄປເຮັດໃຫ້ມັນດີຂຶ້ນກວ່າເກົ່າວ່າຊັ້ນຊະເນາະ. ເອົາ ຖ້າມັກແບບນີ້ກະຄອມເມັນມາເດີພີ່ນ້ອງເດີເນາະ. ຖ້າຢາກໃຫ້ບ່າວຈັນປັບປ່ຽນໝ່ອງໃດກະໄດ້ເນາະ ທັກຫາທາງທີມງານຄົນໃດກໍໄດ້ ເພາະວ່າເພິ່ນດຳເນີນການຢູ່ພຸ້ນເນາະ. ເພາະວ່າບ່າວບຸນ ບ່າວເຮີມ ບ່າວປ້ອງ ບ່າວ ຍາວເນາະ ທາງຜູ້ ກະຖືວ່າເປັນຕົວຫຼັກຕົວຕໍ່ຢູ່ທາງນັ້ນຄືກັນ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຊ່ວງນີ້ກະຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ກະຍັງຄອງຄອຍ ແລະກະຕິດຕາມ ແລະກະຢາກຮູ້ເນາະ ວ່າທີມງານສາຍບຸນຂອງພວກເຮົານີ້ຊິເປັນຈັ່ງໃດຫັ້ນນະ ພີ່ນ້ອງເອີຍ. ຫຼາຍທ່ານກະມີການ ຄືຂ່າວໆອອກມາທຸກມື້ນີ້ແຫຼະ ພີ່ນ້ອງເອີຍເນາະ ກະມີເລື່ອງມີລາວສາວດຣາມາກັນຫຼາຍ ພີ່ນ້ອງເອີຍ ໃນໂຊຊຽວເນາະ. ເພາະວ່າສາຍບຸນພວກເຮົານີ້ມີທັງຄົນຮັກ ແລະກະມີທັງຄົນຊັງ ພີ່ນ້ອງເອີຍເນາະ. ອັນນີ້ບໍ່ວ່າທຸກວິຊາຊີບໃດມີຄືກັນເບິດ ມີຄົນມັກ ແລະກະມີຄົນບໍ່ມັກເນາະ ພີ່ນ້ອງເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງ FC ທີ່ຕິດຕາມພວກເຮົາໂດຍຕະຫຼອດມາເນາະ ຈົ່ງພິຈາລະນາ ມີວິຈາລະນະຍານໃນການຮັບຊົມຄລິບເສບຂ່າວເນາະ ພີ່ນ້ອງເນາະ. ຖ້າເລື່ອງລາວໃດທີ່ວ່າມັນບໍ່ຈິງ ຄວາມເທັດຈັ່ງໃດ ກະໃຫ້ພໍ່ແມ່ພີ່ນ້ອງຕິດຕາມຜົນງານພວກເຮົາເນາະ ເບິ່ງ ຖ້າພວກເຮົາເຮັດຜິດ ກະຕິເຕືອນມານີ້ເດີ ພີ່ນ້ອງເອີຍເນາະ ຊິໄດ້ປັບປຸງເນາະ. ບາງທີພວກເຮົາກະເຮັດໄປກະໂດຍພະລະການນະເນາະ ບາງເທື່ອມັນອາດຊິຜິດກົດໝາຍບ້ານເມືອງ ຫຼືວ່າຈັ່ງຊັ້ນຈັ່ງຊີ້ ກະຕິເຕືອນກັນໄດ້ເນາະ ພີ່ນ້ອງເນາະ. ກະທຸກໆຄອມເມັນມີຜົນຕໍ່ພວກເຮົາສະເໝີ ພີ່ນ້ອງເອີຍເນາະ. ບາງເທື່ອອາດຊິອ່ານຄອມເມັນບໍ່ເບິດເນາະ ພີ່ນ້ອງເນາະ ກະກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ບາງເທື່ອມັນກະເມື່ອຍອິດເມື່ອຍຈາກການຫາວຽກຫາງານມາ ແລ້ວກະອ່ານບໍ່ຖ້ວງບໍ່ທັນເນາະ. ບາງເທື່ອກະກົດແຕ່ຫົວໃຈໃຫ້ຊື່ໆ ວ່າຈັ່ງກະໄດ້ເນາະ. ແຕ່ຈັ່ງໃດກະທຸກໆຄອມເມັນເນາະ ມີສ່ວນສຳຄັນ ມີສ່ວນທີ່ຮ່ວມທຳບຸນນຳກັນໝົດ ພີ່ນ້ອງເອີຍເນາະ. ເປັນຫຍັງຄືວ່າຈັ່ງຊັ້ນ? ຄອມເມັນໜຶ່ງເຂົ້າມາ ວິວໜຶ່ງເນາະ ແຊໜຶ່ງ ຄືກຳລັງໃຈ ເຮັດໃຫ້ພວກເຮົາມີແຮງຜັກດັນ ຫາຄລິບດີໆທີ່ສ້າງສັນເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມ ພີ່ນ້ອງເອີຍ. ເອົາເນາະ ກະຂອບມຸກຂອບໃຈ ຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ຖ້າຢາກໃຫ້ບ່າວຈັນເຮັດຄລິບແບບໃດ ຕິເຕືອນມາໄດ້ເນາະ ເບິ່ງຊົມໄດ້ ພີ່ນ້ອງເອີຍ. ກະຝາກຮັກຄືເກົ່າເນາະ ຮັກຄືບ່າວຈັນເວົ້າຫັ້ນແຫຼະ ພີ່ນ້ອງເອີຍ ບໍ່ໃຫ້ຮັກຫຼາຍ ຮັກນ້ອຍໆ ແຕ່ຂໍໃຫ້ຮັກນານໆເນາະ ພີ່ນ້ອງເນາະ. ເອົາ ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍ ມາທັກມາທາຍຕອນເດິກດື່ນເນາະ. ນອນຫຼັບຝັນດີຝັນມ່ວນ ຕື່ນມື້ເຊົ້າໃຫ້ໃສແຈ້ງດັ່ງຕາເວັນ ເພິ່ນວ່າ ພີ່ນ້ອງເອີຍເນາະ. ມື້ນີ້ໄປກ່ອນ ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ຖ້າມີສາລະໄດ້ໜ້າຮູ້ ມີຄວາມດີ ຄອມເມັນມາໜຶ່ງຄອມເມັນເດີ ພີ່ນ້ອງເດີເນາະ. ຂອບຄຸນຂອບຄຸນຫຼາຍໆ. ມື້ນີ້ໄປແລ້ວ ພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ຢ່າລືມເດີ ພີ່ນ້ອງເດີ ນີ້ເນາະ ແບບບ້ານຂອງນ້ອງນ້ຳເນາະ.